ສະບາຍດີ ຕອນນີ້ພົບແອດມິນດີຈາກ DN Model Shop ເນາະ. ມື້ນີ້ອາດຈະມາປະກອບຫຸ່ນ 1:100 Thunderbolt 2.0 ເນາະ. ຫຼັງທີ່ຈາກແອດໄດ້ທຳການປະກອບ ແລະ ຣີວິວຫຸ່ນຕົວນີ້ ຂໍ້ຕໍ່ມີຫຍັງເພິ່ນສະມູດຫຼາຍ ແລະ ບາງຈຸດແອດກໍຕ້ອງໄດ້ປັບແປງແກ້ໄຂ ປັບປຸງຂໍ້ຕໍ່ໃຫ້ເພິ່ນດີຂຶ້ນເນາະ. ເມື່ອປະກອບແລ້ວກໍຈະມີໜ້າຕາປະມານນີ້ເລີຍ. ໂດຍລວມເນາະ ປະກອບງ່າຍ ບໍ່ປະກອບຍາກຄືຫຸ່ນຄ້າຍຈີນຫຼາຍໆຄ້າຍເນາະ. ຫຼັງຈາກປະກອບແລ້ວເນາະ ແອດກໍຈະນຳມາພົ່ນເຄຍເນາະ ເຊິ່ງສີທີ່ແອດພົ່ນເຄຍຈະເປັນເຄຍດ້ານເນາະ ໃຫ້ກັບງານ Thunderbolt ຕົວນີ້. ສ່ວນສີເນາະ ເຮົາຈະໃຊ້ສີເຄຍຂອງສູດ Lali Studio ເຄຍດ້ານເນາະ Extra Flat ຫຼືຖ້າໃຜມີສີສູດອື່ນທີ່ເປັນສີເຄຍດ້ານ ເຄຍເງົາ ກໍສາມາດໃຊ້ໄດ້ເນາະ. ເມື່ອຖ້າໃຫ້ສີມີຫຍັງແຫ້ງ ກໍຈະມີໜ້າຕາປະມານນີ້ເລີຍ. ແອດຖ່າຍຣີວິວໂດຍລວມໆ ອ້ອມໆ ເນາະ. ຫຼັງຈາກຕິດສະຕິກເກີດີຄໍ ແລ້ວກໍຕັດເສັ້ນມີຫຍັງຄົບລະ ໜ້າຕາຂອງ Thunderbolt ຫຼື Manta Ray ເນາະ ຈະມີແບບນີ້. ປີກຂ້າງຫຼັງກໍໃຫຍ່ດີເນາະ. ໂດຍໂຕຫຸ່ນມັນຈະໃຫຍ່ ອາດເປັນ 1:100 ແຕ່ໂຕຫຸ່ນໃຫຍ່ກວ່າພວກຫຸ່ນກັນດຳປົກກະຕິເລີຍກໍໄດ້ເນາະ. ຜູ້ສົນໃຈຢາກໃຫ້ແອດປະກອບຫຸ່ນ ຕັດເສັ້ນ ດີຄໍ ເຮັດສີ ກໍສາມາດທັກມາທາງເພຈໄດ້ເລີຍເດີ້.